ເດີ ເວົ້ານຳເຈົ້ານີ້. ໂອ້ ເຈົ້າບໍ່ມີຜົວບໍ່? ຜູ້ສາວໂສດບໍ່ນີ້? ໂອ້ ສາທຸແລ້ວ ຊັ້ນຂ້ອຍຢ້ານເວົ້າຜິດຫັ້ນນາ ວ່າຖືກເມຍໝູ່ແລ້ວ ໂອ້ຍ ໄປເວົ້າແນວນັ້ນແນວນີ້ ຢ້ານຜິດເຈົ້າຫັ້ນນາ. ຂໍໂທດ ຂໍໂທດຫຼາຍໆນີ້. ເອົ້າ ຄັນເຈົ້າບໍ່ທັນມີຜົວ ມີຜູ້ມັກເຈົ້າຊິເອົາບໍ່ເນາະ? ຄາລົມເພິ່ນ. ຄັກແນ່ໃດ໋ ຂ້ອຍພາເຂົາລົງໄປແລ້ວ ເຈົ້າມີຄວາມຫຼີກລ່ຽງແລ້ວ ຂ້ອຍໃຫ້ເຈົ້າໃດ໋. ອັນນີ້ນະ ຂໍໂທດລະ ມີໝູ່ຂ້ອຍລະເອົາເບີເຈົ້ານັ້ນໃຫ້ຂ້ອຍແລ້ວ ແລະນ້ອງຂ້ອຍຢາກໄດ້ເຈົ້ານັ້ນ ເຈົ້າຊິເອົາບໍ່ນ້ອງຂ້ອຍນັ້ນ? ເຮັດຫຍັງຄືຫຼາຍຄົນແທ້? ກິນຕຳສົ້ມຫຸ່ງບໍ່ ຫຼືວ່າກິນກັນ? ຕຳສົ້ມ. ຫັ້ນ ສຽງຜູ້ຊາຍກໍມີ. ອ້າວ ເຂົ້າອີກລະສາຍ. ໂອ້ ບາດນີ້ສາຍບໍ່ວ່າງເລີຍ ມືຖືກໍເຂົ້າ ພໍມືຖືບາດນີ້. ນ້ອຍ. ແມ່ນ. ອັນຢູ່ໃສອັນນີ້ນັ້ນ? ຢູ່ໃສເຮືອນເຈົ້ານັ້ນ? ເອົ້າ ເຮັດໄດ້ຈັ່ງວ່າ ເຮົາເຄີຍໄປແນວໃດອັນນີ້ນະ? ເອົ້າ ໂຕເວົ້າຫຼິ້ນ ຫຼືໂຕເວົ້າອີ່ຫຼີດຽວນີ້ນັ້ນ? ເອົາ ເວົ້າອີ່ຫຼີດຽວ. ເອີ ຄັນເວົ້າອີ່ຫຼີລະ ອັນ ມຶງຕົກລົງແລ້ວມື້ໃດລະໂທໃຫ້ກູ ກູຊິລົງໄປ. ເອີ ໄດ້ ໄດ້ດຽວ. ເອີ ຂ້າງົວນ້ອຍຕົ້ມກິນເຮົາ. ງົວນ້ອຍນຳໝູ່ບ້ານໄດ້ຊື້ລະມາຕົ້ມກິນເຮົາ. ໃຄກວ່າ ເອີ ເອົາ ຈະຖືກແລ້ວສ່ຽວ ຄັນມຶງຊ່ອຍກູສອງລາງຫັ້ນ. ໂອ້ ກໍທຳມະດາແລ້ວ ຖ້າມຶງນັ້ນຂອງໄດ້ແລ້ວນັ້ນ ກໍຂອງເຂົາເວົ້າ ເວົ້ານັ້ນກໍເວົ້າແລ້ວ ເວົ້າກັບກູນັ້ນ. ຄັນມຶງບໍ່ໄດ້ໃຫ້ກູນັ້ນ ກູລົງໄປແລ້ວ ກູບໍ່ຕົ້ມອັນງົວນ້ອຍໃຫ້ກິນ ກູຊິຕົ້ມອັນຄວາຍນ້ອຍ. ຂໍໂທດເດີສ່ຽວເດີ. ໃຫຍ່ ເຮົາເມືອກ່ອນເດີ ເຮົາມີວຽກ. ເອີ ເອີ ເມືອກໍເມືອແລ້ວເຮີ້ຍ ເມືອຮອດແລ້ວກໍໂທບອກ ມີວຽກຫຍັງກໍພົວພັນກັນເດີ. ເມືອໃສ? ເມືອແລ້ວກໍໂທຖາມຄຳໝັ້ນນະ ມັນຮອດແລ້ວບໍ່ຫຼືຍັງ? ຊັ້ນ ຊັ້ນແຫຼະ ຢູ່ດີມີແຮງເຮີ້ຍ. ຖ້າວ່າມີວຽກຫຍັງ ງານຫຍັງກໍໂທຫາກັນ ເຮົານັ້ນ. ວ່າລາວນີ້ກໍໄປເຊໂປນນຳບໍ່? ເອີ ໄປເຊໂປນ ໄປຮອດພຸ້ນແລ້ວ. ຫວ່າງເຊົ້ານີ້ລະມາ ໄປສົ່ງໝໍຄຳໝັ້ນຮອດອັນນັ້ນ ຮອດທາງ. ເພິ່ນນີ້ບໍ່ໄປສົ່ງໃຫ້ນະ? ເອີ ເພິ່ນນີ້ແຫຼະ ເຮົາໂທເອົາມາຕັ້ງແຕ່ເຊົ້າໆພຸ້ນ ມາໄປສົ່ງໝໍຄຳໝັ້ນໃຫ້ແດ່ ເຮົາມັນຍາກຊັ້ນນະ ວ່າມີຄົນຊິມາຫາເຮົາແຕ່ເຊົ້າ ປານນີ້ຍັງບໍ່ຮອດເດນີ້ ມາແຕ່ວຽງ. ພວມໂທບອກເຮົານັ້ນ ຂ້ອຍຮອດທ່າແຂກແລ້ວເດີ ວ່າຊັ້ນ. ເອີ ເອີ ມາໂລດ ເຮົາເລີຍບອກ ເຮົາໂທບອກຫັ້ນນະ ຊື້ອັນປີ້ງໄກ່ອັນທາງແບ່ງມາແດ່ເດີ. ເອີ ເອີ ບໍ່ເປັນຫຍັງ ຊື້ແລ້ວວ່າ. ໂດຍ. ຫາກປານນີ້ ຍັງບໍ່ເຫັນ ຮອດທ່າແຂກປານນີ້ຍັງບໍ່ເຫັນ ບໍ່ວ່າຕິ. ເຂົາຍັງບໍ່ໄດ້ໂທມາເລີຍ. ໂທມາແຕ່ພຸ້ນລະມິດເລີຍ ແຕ່ວັນນີ້ ມາບໍ່ຖືກຊະບໍ່ຈັກບາດນີ້. ບໍ່ວ່າດອກ ທາງຕື່ນໆ ຮອດທ່າແຂກ ຮອດເຊໂນ ຫຼືວ່າຊິເລີຍເຂົາຂຶ້ນນັ້ນເຊໂປນດົງເຢັນອີກບໍ່ຈັກ. ຫາກຄົນນະບໍ່ແມ່ນຄົນອັນນີ້ໃດ໋ ຄົນຢູ່ສາລະວັນ. ອໍ ລາວກໍເຫັນເຮືອນຕູ້ກ້ອນຢູ່ຕິ ເຄີຍມາຢູ່ຕິ? ບໍ່ ບໍ່ໄດ້ມາຈັກເທື່ອ. ໝໍນີ້ຢູ່ ໄປທຳງານນັ້ນເມືອງໄທໄດ້ 8 ປີແລ້ວ. ໂອ້ ຫາກຊິມາປີນີ້. ແລ້ວເອົາເມຍຢູ່ບ້ານເອງ ບ້ານດຽວກັນ. ລົດບໍ່ຢາກເມືອລະບາດນີ້. ເອົ້າ ດຽວຕິດບໍ່ໄດ້. ໄປກັບໝໍນີ້ແລ້ວ ໝໍນີ້ນະຂີ່ລົດເຮົາ. ເຮົານະຂີ່ລົດອັນກັບໝໍພອນ ຂີ່ລົດໝໍພອນໄປນັ້ນ. ໄປຮອດພຸ້ນແລ້ວ ໝໍພອນນັ້ນມີລູກ ເອົາລູກໄປນຳ ເມຍໄປທຳງານ. ໂອ້ ລູກຈັກປີນະ? ເອົ້າ ຄືຊິຫວ່າງ ຄັນວ່າສູງສຸດນີ້ກໍບໍ່ເກີນໃນ 4 ກັບ 5. ເອົ້າ ມັກກັນນ້ອຍໆນະ ໄປຮອດພຸ້ນ ນ້ອຍ ໆ. ເອົາ ໄປນຳພໍ່ ປາຢູ່ອັນ ໄປຮອດໃສນີ້? ເມືອງອັນ ປາຢູ່ເຊໂປນ. ອໍ ເຮືອນແມ່ເຖົ້າ. ໂອ້ ປານຳແມ່ເຖົ້າ. ເອີ ປານຳແມ່ເຖົ້າ ແມ່ເຖົ້າເມຍນະ ແມ່ເມຍ. ໂດຍໆ. ແລ້ວບັດເຮົາມາເຊົ່າໃນເຮືອນ ເຮົາແວ່ເຂົ້າໄປນະ ມັນບໍ່ແມ່ນແມ່. ກໍມີພີ່ນ້ອງຢູ່ພຸ້ນເນາະ. ອັນເມຍໝໍນີ້ນະເປັນຫຼານເຂົາ. ໂອ້ ເຂົາເວົ້ານັ້ນ ມີເຖົ້າໜຶ່ງຢູ່ໃນຫັ້ນ. ເປັນຫຼານບ່ອນໄປຝາກລູກໄວ້ຫັ້ນ. ເອີ ຝາກລູກໄວ້ ມັນບໍ່ຢູ່ຕິບາດນີ້ ມັນໄຫ້ ແມ່ກໍບໍ່ເຫັນ ໄປຝາກນຳຄົນອື່ນ. ແມ່ເຖົ້າຢູ່ແລ້ວ ມານັ່ງໃຫຍ່ຢູ່ພີ້ເນາະ. ແມ່ນ ມັນບໍ່ຈັກຄົນ. ມັນບໍ່ຈັກຄົນແລ້ວບາດນີ້. ເຮົາໃຫ້ 400,000 ໃຫ້ໝໍນັ້ນ ໄປນຳນັ້ນ ໃຫ້ໝໍພອນນັ້ນ. ໃຫ້ເງິນອີກບໍ່ດຽວນີ້? ເອົ້າ ເຮົາໃຫ້ເງິນ 400,000 ພຸ້ນ. ໂອ້ ວ່າຊິເວົ້າແນວໃດ? ເຈົ້າຄືສະປອດແທ້ຕູ້ກ້ອຍ. ໄປຮອດຫັ້ນນັ້ນ ຮອດເຊຕະມວກແລ້ວຢາກມາ ຢາກມາໝໍນັ້ນ. ເຮົາວ່າ ໂອ້ ກະເທີນໄດ້ມານຳເຮົາແລ້ວກໍໄປ ອັນຮອດເຮືອນຮອດຊານໝໍນັ້ນກວ່າ ເອີ ຈັ່ງມາ ຈັ່ງມາ ເຮົາວ່າຊັ້ນ ຈັ່ງໄດ້ໄປ. ບໍ່ແມ່ນເຄິ່ງທາງແລ້ວບໍ່ ໄປຮອດເຊຕະມວກນະ? ໂອ້ ມັນຊິເວົ້າເຄິ່ງ ຈັ່ງມັນກໍຄ່ອນໄປພຸ້ນແຫຼະ ເນາະ. ຄ່ອນໄປແລ້ວເນາະ. ເອີ ແຕ່ຫັ້ນໄປຫາເມືອງນອງມັນຊິໄກພຽງ ຊ່ຳເຮົາໄປສະຫວັນນີ້ກໍບໍ່ໄດ້ ຍັງໃກ້ກວ່ານີ້. ປະມານເຊໂນເນາະ. ນີ້ນະ ຢາກຄືນມາ ເຮົາເລີຍເອົາອັນຖົງເຮົາເລີຍ ຖົງຊັກເຮົາ ຖົງເສື້ອຊື້ ເຮົາໄປມັດໃສ່ອັນລົດເຮົາ ບາດນີ້ເຮົາຊິເອົາລົດເຮົາແຫຼະ ຂອງໝໍອັນນີ້ຂີ່ ຈັ່ງເວົ້າກັນ. ອ້າວ ໝໍນີ້ເລີຍເວົ້າຢູ່ ກະເທີນໄດ້ມາສົ່ງລາວແລ້ວກໍໄປສົ່ງຮອດພຸ້ນ. ເອີ ເຮົາວ່າກະເທີນໄດ້ມາແລ້ວກໍໄປສົ່ງເຮົາຮອດບ້ານຮອດເຮືອນເຂົາກວ່າ ເຮົາຊິໃຫ້ດອກເງິນຄ່ານ້ຳມັນ ຈັກ 3-4 ແສນ ໄປເຮົາກໍໃຫ້ 400,000 ອີ່ຫຼີນະ. ຊິເວົ້ານີ້ ຄືໝໍຄຳໝັ້ນມານີ້ແຫຼະນີ້ ເຮົາໃຫ້ 500,000 ເຊົ້ານີ້ ເຂົ້າອີກ 20 ໂລ ຊ່ຳໃດເຮົາເຮັດນຳໝູ່. ແມ່ນ ປານນັ້ນຍັງວ່າເຮົາບໍ່ດີຢູ່. ໂອ້ຍ ຢ່າ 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 ເຮົາຊິເວົ້າຫຼາຍ ຄືກັນກັບເມຍເຮົາເດ້ ກໍເມືອນະ ຫາເລື່ອງຫາລາວຈັ່ງຊັ້ນ. ຄັນບໍ່ເມືອນະ ເວົ້າກັນຢູ່ໃນພໍ່ບ້ານນີ້ ໂອບລົມປະຕິລົມແລ້ວກໍຢູ່ແລ້ວເດ້. ອັນນີ້ແນວໃດກໍຢາກເມືອ ແນວໃດກໍຢາກໜີ ຈົນຂໍເງິນນຳເຮົາ ອັນຄ່າລົດຊິເມືອນີ້ ເຮົາບໍ່ໃຫ້ ເຮົາວ່າບໍ່ໃຫ້ ເຮີ້ຍ ຂ້ອຍບໍ່ໄດ້ປະເຈົ້າໃດ. ໂດຍ. ເວົ້າໄປເວົ້າມາ ບັດເມືອຮອດແລ້ວ ປີ້ນແນວໃໝ່ ຄັນເຈົ້າບໍ່ເອົາໂທລະສັບຂ້ອຍມ້ຽນນະ ຂ້ອຍບໍ່ເມືອດອກ ຂ້ອຍໂທໃສ່ລູກໃສ່ເຕົ້າຂ້ອຍ ເພິ່ນເວົ້າໄປແນວນີ້. ບັດເຮົາ ດຽວນີ້ໃຫ້ເຈົ້າຝາກໂທລະສັບນຳມາໃຫ້ຂ້ອຍ ເພາະວ່າຂ້ອຍນັ້ນຢາກໄດ້ອັນ ເພື່ອວ່າຂ້ອຍເມືອນັ້ນ ຮອດໃສຮອດໃສ ມັນຄ່ຳມັນມືດ ຂ້ອຍກໍຊິໂທຫາເຈົ້າ. ສົມມຸດວ່າຮອດເຊໂນເດ້ ບັດນີ້ຂ້ອຍເມືອບໍ່ໄດ້ ຂ້ອຍກໍໂທຫາເຈົ້າ ໃຫ້ເຈົ້າອອກມາຫາຂ້ອຍ. ເຮົາລະຄິດສົງສານເມຍເນາະ. ໂດຍ. ຄັນເມືອຮອດຫັ້ນລະກໍຊິງົງໆງອງໆ ແມ່ຍິງຊ້ຳ. ເຮົາເລີຍຝາກເມືອໃຫ້ ເຮົາບໍ່ຢາກໃຫ້ຝາກຈັກນີ້ແຫຼະ ຂອງເຮົາບໍ່ຢາກປະເມຍ ເຮົາຢາກໃຫ້ເມຍມາຫາ. ບັດເມືອແລ້ວໄປປີ້ນທາງໃໝ່ໂລດ ຂ້ອຍບໍ່ເມືອດອກ ເພິ່ນວ່າ. ເລື່ອງຫຍັງກໍຕາມ ແລະ ແປວ່າເຈົ້າຢາກໄດ້ລູກໄດ້ເມຍກໍເອົາໂລດ ແປວ່າປີ້ນຫຼັງໃສ່ກັນແຫຼະ ເຈົ້າໄປເຈົ້າ ຂ້ອຍໄປຂ້ອຍນີ້ນາ ແລ້ວແຕ່. ບັດນີ້ມາປີ້ນທາງໃໝ່ອີກ ຢາກໄດ້ ຢາກເຮັດໃບຢ່າຮອກຢ່າຮ້າງ. ເຮົາບໍ່ຟ້ອງໃຜດອກ ເມຍເຮົາເອົາອີ່ຫຼີ. ຫາກຟ້ອງວ່າ ເອີ ເຈົ້າເອົາຜົວແລ້ວ ຢາກເອົາກໍເອົາ. ເອົາແຫຼະ ຕອນນີ້ຕູ້ກ້ອນຊິເອົາໄດ້ບໍ່ຊະ ບໍ່ໄດ້ເລີກລາກັນເດັດຂາດຫັ້ນນະ. ກໍຄືເກົ່ານັ້ນແຫຼະ ເອົາແຫຼະ ເຮັດນຳຫຼັງຊິເປັນຫຍັງ ຂອງເຂົາຢາກເຮັດແນວນັ້ນ ແມ່ນບໍ່ແຫຼະ? ບັດເຮົາເອົາເມຍແລ້ວຊິມາຟ້ອງເຮົາກໍບໍ່ໄດ້ ຂອງໝູ່ເວົ້າກັບເຮົານີ້ ຈັກຄົນຟັງຢູ່ນັ້ນ ມາລົງຄືເຈົ້ານີ້ ເຂົາເວົ້າແຫຼເວົ້ານັ້ນຮູ້ຈັກເບິດ. ເອີ ຊິເວົ້າແນວໃດຊັ້ນ? ເພິ່ນວ່າຢາກໄດ້ເມຍໃໝ່ກໍເອົາໂລດບໍ່? ເອີ ຢາກໄດ້ເມຍໃໝ່ກໍເອົາໂລດ. ເວົ້າແຫຼຊາວບຸນ ອັນຊາວນຸກຢູ່ໃນນີ້. ໂດຍ. ຊິເວົ້າແນວໃດ? ເວົ້າແຫຼຈົນຖາມ ບໍ່ ປ້າບຸນ ເຈົ້າບໍ່ມາອີ່ຫຼີບໍ່? ບໍ່ມາ ເຈົ້າຢ່າເລີກ ເລີກໂລດ ໄປໃຜໄປມັນ. ເອີ ໂອ້ ແລ້ວແຕ່ ເອີ ຊິເວົ້າແນວໃດຊັ້ນ? ເອີ ແລ້ວແຕ່ກໍແລ້ວແຕ່. ບັດນີ້ປີ້ນມາເຮັດບັດນັ້ນໃບນັ້ນໃບນີ້ ເຮັດໂລດ ຄັນເສຍຄົນເຄິ່ງ ເຮົາກໍຄິດ ຊີ້ນຄົນທ້ອງໜັງຄົນລິວ ວ່າເພິ່ນຊິຢູ່ນຳກັນຫຼາຍປີຊັ້ນດອກເນາະ. ເອີ ເພາະວ່າຕ່າງຄົນຕ່າງເຖົ້າແລ້ວຫັ້ນນະ. ຄິດເບິ່ງວ່ານັ້ນມານີ້ລະ ນີ້ໃດເຮີ້ຍ ຂ້ອຍນະບໍ່ມີເງິນແລ້ວ ມັນເພີ່ມເຕີມໄປອີກນັ້ນ ຂ້ອຍຊິເອົາງົວນີ້ໃຫ້ເຈົ້າ ກັບນານີ້ເຊັນໂລດ ເຊັນໃຫ້ເຈົ້າ ຜູກແຂນໃຫ້ເຈົ້າ. ເອີ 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 ໄດ້ ພວມຢູ່ນັ້ນ ບັດເວົ້າໄປເວົ້າມາ ຂ້ອຍບໍ່ເອົາຫຍັງດອກ ຈັກຊິໄດ້ ເຮົາເວົ້ານຳບໍ່ໄດ້ ຈັ່ງວ່າເມຍນະ. ຄືພວກເຈົ້າຍັງເຫັນແຫຼະ ຊິຮ້ອງສຽງ ຮ້ອງກໍຮ້ອງ ແລ້ວກຸກກໍກຸກ ເຮົາບໍ່ໄປນຳ. ຄືຢາກໄດ້ນຳເງິນເຮົາ 2 ລ້ານ ເມື່ອເສຍຄ່າໃບອັນຢ່າຮ້າງ ເຮົາບໍ່ເສຍ 2 ລ້ານນັ້ນ ຄັນວ່າຜູ້ລະລ້ານເຮົາເສຍ. ໂດຍ. ເຮົາວ່າແຈ້ງໂລດໃດ ຊີ້ນຄົນທ້ອງໜັງຄົນລິວ. ໃຫ້ເສຍແຕ່ເຮົານີ້ ເຮົາບໍ່ເສຍ ທາງເຮົານະເຊີ ເຮົາປະກັນກັບອີອັນນີ້ ກໍ 200,000 ອັນນີ້ນັ້ນ ບໍ່ຮອດລ້ານເນາະ ບໍ່ຮອດຫ້າ ອັນນັ້ນ 200,000 ກໍເສຍຜູ້ລະແສນກັບມັນ. ອັນນີ້ເພິ່ນວ່າ 2 ລ້ານໃຫ້ເຮົາເສຍຜູ້ດຽວ ເຮົາບໍ່ເສຍ. ຄັນລ້ານໜຶ່ງລະເຮົາຈຳເປັນເຮົາຊິເສຍ ເຮົາວ່າຊື່ນີ້ແຫຼະ ຮອດ 200,000 ຮອດ 2 ລ້ານ ໃຫ້ມັນພ້ອງໂລດ ເສຍແຕ່ເຮົານັ້ນ. ໜຶ່ງມາບ້ານເຮົານີ້ ນ້ຳຕ້ານເສຍຄົນເຄິ່ງ ຄ່າສູບເສຍຄົນເຄິ່ງ. ເອີ ອັນນີ້ເຮົາຍັງບໍ່ໄດ້ໄລ່ເອົາເບິດໃດ ອັນຄ່າຜ້າຄ່າແພ ອັນທີ່ວ່າ ອັນເມຍຫັ້ນເຮົາກໍບໍ່ໄດ້ ໄລ່ຢ່າ ເຮົາປະໄປເລີຍໂລດ. ຮີດເຮົາກໍຍັງບໍ່ໄດ້ເບິດຊ້ຳ ເຮົາກໍຢ່າ ເພາະວ່າຢາກໄດ້ເມຍເນາະ. ໂດຍ ເມົາໜ້າ ແລະຄືເຈົ້າເວົ້າແຫຼະ ຄັນເຈົ້າຄິດໄດ້ຫາເຫັນວ່າ ໂອ້ຍ ຜູ້ນັ້ນແຫຼະມັນພໍເພິ່ນຊິເປັນຕາເອົາແຫຼະ ເຈົ້າໄປລົງອັນສິບກັບອັນແມ່ອັນຜູ້ສາວຫັ້ນນາ. ໂດຍ ແລະຖາມເຂົາເບິ່ງແດ່ ດຽວນີ້ມີຜູ້ຮັກມັກກັບເຈົ້ານັ້ນ ເຈົ້າຊິເອົາບໍ່? ຄົນແກ່ໂຕແລ້ວຊ່ຳນັ້ນຊ່ຳນີ້ນັ້ນ ເລື່ອງວ່າຮັ່ງກໍບໍ່ໄດ້ຮັ່ງປານໃດ ມີກໍບໍ່ໄດ້ມີປານໃດ ພໍໄດ້ພໍກຸ້ມຢູ່ກຸ້ມກິນ. ຄັນວ່າທຸກກໍບໍ່ໄດ້ທຸກປານໃດຂ້ອຍນີ້ ຄັນວ່າຮັ່ງກໍບໍ່ໄດ້ຮັ່ງປານໃດ ພໍຊ່ຳບ້ານຊ່ຳເມືອງ ເຂົ້າບໍ່ໄດ້ອຶດປາ ຂ້ອຍເວົ້າຊື່ນີ້ແຫຼະ. ພໍໄດ້ ເຂົ້າກໍບໍ່ໄດ້ອຶດ ປາກໍຢູ່ໃນຫ້ວຍເນາະ. ເອີ ປາກໍຢູ່ໃນໜອງ ຢາກລົງໄປເອົາກໍຍາມໃດກໍໄດ້ກິນໂລດ. ໂດຍ ປາໃນໜອງນະ ໄກ່ຂ້ອຍກໍຊິເຂົ້າ 200 ພຸ້ນ. ເຈົ້າຢາກກິນໄກ່ກໍຂ້າກິນ ມາຮອດເລີຍ ເປັນເມຍຂ້ອຍ ຂ້ອຍບໍ່ໄດ້ຫ້າມໄດ້ຫວງ. ໂດຍ ໂດຍ ກໍຊິມາລັກເອົາ ຊິເປັນໂທດ ຂ້ອຍຈັບ ຂ້ອຍຮ້າຍໄດ້ ລັກ ແມ່ນ ຄວາມຕູ້ຈານ. ຂໍໄດ້ໃຫ້ ຂໍແລ້ວໃຫ້ ລັກນຳໄໝ ມາລັກແລ້ວໄໝ. ໃສ່ໂທດເຈົ້າອີກ. ເອົາແລ້ວ ຄັນວ່າ ດຽວນີ້ຂ້ອຍບໍ່ມີແລ້ວ ອັນ ອ້າຍເອີຍ ຂໍແດ່ກວ່າ ໄກ່ຢາກລ້ຽງຢາກເກືອ ຄືຜູ້ມາເບິ່ງນີ້ ຂ້ອຍໃຫ້ຈັກເທົ່າໃດເທື່ອແລ້ວ ໃຫ້ໄກ່ນະ. ໂດຍ ເພາະວ່າເຂົາບໍ່ມີລະ ຂໍເມືອ ຄືກັນກັບຄຳໝັ້ນເມືອເຊົ້ານີ້ ເຕັງບໍ່ໃຫ້ເລີຍ ເພາະວ່າໂຕນັ້ນຍັງຊິມາຢູ່ກັບເມຍໂຕ ກັບຫຼານໂຕ ມາປົວນັ້ນ. ໂອ້ ເມຍໂຕກໍມາ ຫຼານໂຕກໍມາ ໂຕກໍມາແຫຼະ ຊິມາເບິດສາມນະ ມາປົວແລ້ວນັ້ນ ເຮົາໃຫ້ ເຂົ້າກໍໃຫ້ 20 ໂລເຊົ້ານີ້. ເມຍນະຂໍສິ້ນຂໍແພ ຂໍເສື້ອ ເຮົາບໍ່ໃຫ້ ກໍວ່າຍັງຊິມາຢູ່ ບັດມາແລ້ວເຮົາໃຫ້ ມັກໂຕໃດເຮົາໃຫ້ເລືອກເອົາ. ອັນເສື້ອກໍບໍ່ແມ່ນເສື້ອໃໝ່ແຫຼະ ເສື້ອເກົ່າລູກເຮົາ ຫາກເກົ່າກໍຊ່ຳໃໝ່ແລ້ວ ເຂົາບໍ່ໄດ້ນຸ່ງຢູ່ຄຸມື້. ແມ່ນ ເຂົາມາປະເມຍແລ້ວ ເຂົາໄປທຳງານຢູ່ກຸງເທບພຸ້ນ ແລະເຮົາວ່າ ມຶງປະເມຍນີ້ ກູເອົາໃຫ້ຄົນ ເອົາໃຫ້ໂລດ ມັນວ່າ ເຮົາບໍ່ໄດ້ນຸ່ງດອກພໍ່ເອີຍ ແລ້ວຊິໃຫ້ຄົນ ຂອງລູກສາວເຮົາ ຂອງອີແກ້ວ ໄປແຈກຄົນເນາະ ຜູ້ເຂົາບໍ່ມີ ເອົາແລ້ວ ນຸ່ງເນາະ ໄດ້ບຸນໄດ໋. ຊິເວົ້າອັນນັ້ນໄປຫຍັງ ເດ້ ພວກນັ້ນມາຮອດແລ້ວບໍ່ຈັກນີ້ ບໍ່ແມ່ນໝໍອັນເກົ່າເພິ່ນ. ໃນອີກເຄີຍ ສ່ຽວ ມັນຂູດອັນນັ້ນ ມັນສົ່ງເບີມາໃຫ້ແລ້ວ. ຮະ? ສ່ຽວຫຼາຍ. ເຂົ້າໃຈ ເຂົ້າໃຈ 202 ເນາະ. ວາງອີກແລ້ວ ປິດໄປອີກ ບັກຫ່າມຶງເອີຍ. ເງິນເຈົ້າຫັ້ນເບິດ ເງິນເຈົ້າເບິດ. ເບິ່ງຊິໂທໃໝ່ອີກເດີນີ້ ເຈົ້າ ມັນປິດໂທລະສັບມັນນັ້ນ. ເງິນເບິດ ໄປຈັກຕຸຈັກ ໂທຫາຜູ້ສາວນັ້ນນະດີກວ່າ ເອົາເບີນະ. ເບິ່ງນີ້ເດີນີ້. ຕົວທອງ ກິນນ້ຳມັນມາ ມັນຊິເບິດແນວໃດຫັ້ນ? ມັນປິດໂທລະສັບມັນນະ. ຜິດສັງ ບັດກູໂທໄປກະຢ້ານມັນເບິດເງິນມຶງບໍ່ສ່ຽວ. ຫ່າ ຜົວກູໃດ ຫັ້ນ ບັກຫ່ານີ້ ໂອ້ຍ ບໍ່ແມ່ນດອກ ກູບໍ່ໂທດອກ ເວົ້ານຳອີອັນກີ້ນີ້ລະບໍ່ຍັງດີກ່ອນເນາະ. ໂທລອງເບິ່ງວ່ານີ້. ບັນທຶກໄວ້ບໍ່? ມາ ບັນທຶກໃຫ້. ບັນທຶກບໍ່? ເບິ່ງເດີ ໃນໃສບາດນີ້ ລືບອອກແລ້ວບໍ່? ນີ້ເດ້ເນາະ ບໍ່ແມ່ນດອກນີ້ ອອກເລີຍ. ເຮົາບໍ່ໄດ້ອັນນັ້ນເຂົ້າອອກເລີຍໄດ໋. 78 784. ໃນໃສມີ 784 ຫັ້ນ? ເຈົ້າເບິ່ງເອົາຫັ້ນ. ເຈົ້າບໍ່ທັນໄດ້ ມັນດີດອອກແລ້ວ ຂ້ອຍບໍ່ທັນສົ່ງ. ຄັນສົ່ງນີ້ບໍ່ອອກ ຂ້ອຍລືບໂລດນີ້. ອາຈານ. ຂ້ອຍກໍລືມເອົາຕົວນີ້ກົດເອົາມັນ. ໂທຖາມລາວວ່າ ເຈົ້າໄດ້ຮ້າຍໄດ້ຕີລາວບໍ່ ຫຍັງນຳພັງນຳນີ້ເດ້. ເພາະວ່າລາວດີຫັ້ນແຫຼ້ວ ເປັນຫຍັງຄືຮ້າຍຄຽດກັນຫັ້ນນະ. ກ່ອນທີ່ລາວຊິເມືອນະ. ແລ້ວລາວຕອບເຈົ້າວ່າຂ້ອຍຕີບໍ່? ກໍບໍ່ໄດ້ຕຸຈານ ຟັງນຳກັນນີ້ກໍໄດ້. ຢ້ານວ່າລາວວ່າຂ້ອຍນີ້ຮ້າຍຕີ ລາວຈັ່ງຊັ້ນຈັ່ງຊີ້ບໍ່ດີ ລາວຈັ່ງໜີຫັ້ນນະ. ຂ້ອຍລະຄືບໍ່ໄດ້ເວົ້າສຽດສີ ເພາະວ່າລາວຊິເຈັບຂອກໝອງໃຈ ເພາະກະເດຍກະດໍນີ້ ກະຕາລາວແຂນຢູ່ນີ້ ຂ້ອຍກໍຢູ່ນີ້ ຂ້ອຍບໍ່ໄດ້ເອົາຂຶ້ນ ປະຢູ່ນີ້. ບໍ່ ຂ້ອຍເບິ່ງ ໂອ້ ຂ້ອຍມານອນຄິດເມຍນີ້ ບໍ່ແມ່ນ ແຕ່ ອັນຄົນທັງຫຼາຍຖາມຂ້ອຍນະ ເປັນແນວໃດເມຍນີ້ ຂ້ອຍຍັງເວົ້າໄດ໋ ເວົ້າສູ່ເຂົາຟັງ. ຈັ່ງວ່າຂ້ອຍກໍມາງຶດຢູ່ ງຶດຫຍັງເຂົາ ງຶດແຕ່ລະລາວປະເຮືອນປະຊານລາວມານຳເຮົາ ເຮືອນຫຼັງບັກໃຫຍ່ໄດ໋ວ່າ ເຮືອນຫຼັງບັກເລິກໄດ໋ ລາວປະມາຢູ່ນຳເຮົາ ລາວໄປຄິດແນວໃດວະ? ຫຼັງໃຫຍ່ບໍ່ຕຸຈານ? ເອີ. ກໍ່ບໍ່? ບໍ່ ເຮືອນເຊົ່າໄມ້ຄືເຮົານີ້ແຫຼະ ບໍ່ໄດ້ກໍ່ ບໍ່ໄດ້ຫຍັງດອກ ບໍ່ໄດ້ປູຕະຫຼອກຕະຫຼາງທຳມະດາ. ເຮືອນໂບລານ. ເອີ ຊົງໂບລານ. ກໍບໍ່ລື່ນບໍ່ຫຍັງກັບເຮືອນຂ້ອຍນີ້ດອກ. ຊິພໍປານດຽວກັນແຫຼະ ລະຫັກລະຂີ້ໄພລາວນັ້ນຢູ່ລຸ່ມ ລາວປູອັນຂີ້ໄພນະ ປູຕະຫຼາງເລີຍ ແຕ່ບໍ່ໄດ້ແອ້ມພໍອັນນັ້ນດອກ ແອ້ມໄປພໍຊ່ຳໜຶ່ງນີ້ແຫຼະ ເອົາໄມ້ເອົາຕອກນີ້ແຫຼະແອ້ມ ບໍ່ໄດ້ແມ່ນເອົາດິນເອົາດອນອອກເບິ່ງນະ. ບາດນີ້ແຫຼະ ຂ້ອຍນະມາຄິດເບິ່ງ ມານອນຄິດນີ້ນະ ຜູ້ດຽວນີ້ ປ້າ ເມຍກູນີ້ ບໍ່ແມ່ນມັນມາຊິເປັນເຮືອນເປັນຊານນະ ຫາກໝູ່ໂທມາແຕ່ພຸ້ນນະ ເປັນໃດເຮີ້ຍ? ເອີ ຄັນເຊົ້າຄູ່ມື້ນີ້ ພໍໄປພໍມາ ເອີ ຄັກແລ້ວ ເອີ ພໍຢູ່ພໍກິນແຫຼະ ລາວກໍດີ ບໍ່ໄດ້ເປັນຈັ່ງໃດແຫຼະ ຢູ່ໄປນີ້ແຫຼະ ແນວໃດກໍດີ ຄັນຢູ່ຜູ້ດຽວ ລາວວ່າ ກໍບໍ່ມ່ວນ ມີຜູ້ປາກຜູ້ເວົ້າຈັ່ງຊັ້ນຈັ່ງຊີ້ແດ່ ໃຄແດ່ລາວວ່າ ລາວເວົ້ານາ. ບາດນີ້ແຫຼະກໍຢູ່ໄປ ເຮົາກໍບໍ່ໄດ້ເວົ້າໃດໆກັບລາວເນາະ ທຳມະດາ ຢູ່ກິນນຳກັນນີ້ແຫຼະ ຊິເວົ້າໄປຫຍັງ ຄັນໄປບຸນໄປສິນໄປດອງໄປຫຍັງກໍບໍ່ໄດ້ປະລາວຈັກເທື່ອໃດ. ມັນໄປໃສກໍໄປໂລດ ແຕ່ລົງວັດຍັງລົງໄປສົ່ງ ຄືກັນມື້ນັ້ນແຫຼະ ອັນບຸນອັນ ຄືຈັ່ງອັນສູດອັນພະນັ້ນນະ. ສົມໂພດພະ. ເອີ ຕຸຈານລົງສົ່ງເນາະ. ເມືອສົ່ງ ມື້ເຊົ້ານັ້ນບໍ່ໄດ້ເມືອເອົາ ລາວມາແຕ່ເດິກພຸ້ນ ລາວມາ ຕຸຈານ ບໍ່ແລ້ວ ມື້ເຊົ້າເມືອເອົາອີກໃດ໋. ຕຸຈານ ແບບວ່າເງິນຄຳກຳແກ້ວນີ້ກໍຫາມາໄດ້ນີ້ ກໍໃຫ້ລາວເກັບຢູ່ບໍ່? ຂ້ອຍບໍ່ໃຫ້ໃດ ໋ ບໍ່ໄດ້ໃຫ້ ຂ້ອຍເວົ້າຊື່ໆ ແລ້ວຂ້ອຍບໍ່ໃຫ້. ຂ້ອຍຫຼາບແຕ່ຜູ້ກ່ອນນັ້ນ ເອົາເງິນໃຫ້ ມີແຕ່ເມຍກັບກຳ ຫອບເມືອເລີຍ ໄປເລີຍແລ້ວ ມິດຈັດເບິດໂລດ ຄຳກໍເປັນບາດ ຢູ່ໃນຄໍລູກຄໍແມ່ ມິດຈັດເລີຍ ອີເຮງນີ້ ເທິງໃນຄໍລູກ ເທິງໃນຄໍມັນ ເທິງໃນຄໍຫຼານ ຜູ້ລະບາດ ມິດຈັດເລີຍ ເທົ່າຄູ່ມື້ນີ້ ໄດ້ແຕ່ເງິນ 10 ລ້ານນັ້ນ ເວົ້າສັນຍາກັນກັບພໍ່ມັນ ເບິດເທົ່ານັ້ນ ກາຍຫັ້ນມັນເອົາໄປ ຈັກລ້ານເຈົ້າວ່າ ຢູ່ໃນຄໍມັນກັບຄໍລູກຄໍອັນນັ້ນມັນຫັ້ນ ກໍຄິດເບິ່ງຫັ້ນແຫຼະ ຄືກັນກັບຜູ້ນີ້ແມ່ນບໍ່? ຜູ້ເມື່ອວານຊືນນີ້ນະ ອັນບ້ານກັງນີ້ນະ ອີຮຸນນີ້ ມັນນະບໍ່ມີ ຢູ່ໃນຄໍລູກຫັ້ນບາດໜຶ່ງ. ເອົ້າ ເຮັດໄດ້ຊັ້ນ ຄັນເອົາເງິນໃຫ້ມັນແຮ່ງໄປໄວກວ່າຫັ້ນ ປານມື້. ເອີ ເອົາແລ້ວ ຮອດບໍ່ຈັກຮອດອັນນັ້ນພຸ້ນແຫຼະ ບໍ່ຈັກຮອດມື້ມັນໄປ ຈັກໜ້ອຍມັນຊິວ່າ ມັນຊິຍົວະເຮົາໄປຊັ້ນນະ ເຈົ້າໄປເລີຍ ມັນເປັນໄປຄາວມື້ ເພາະມັນໄປຄາວມື້ກັບເຮົາໄປຄາວມື້ແມ່ນບໍ່? ມັນຮອດໃສເຈົ້າວ່າ ມັນກາຍປາກເຊນັ້ນ ກໍຢູ່ປາກເຊກໍດີ ມື້ໜຶ່ງນະ ຂ້ອຍຈັ່ງບໍ່ເຊື່ອເມຍນັ້ນ ຄັນແນວເຮົາເຊື່ອ ບັດນີ້ຈັ່ງວ່າຂ້ອຍຊິຫາເລາະເອົາອັນນີ້ ຮູ້ຈັກພໍ່ຈັກແມ່ ຂ້ອຍກໍຊິສັນຍາແມ່ນອີກໃດ໋ ເອົາບັດນີ້ນະໃດ໋ ສັນຍາຫຍັງ? ສັນຍາບໍ່ໃຫ້ໄປໃຫ້ມານີ້ແຫຼະ ໄປກໍໃຫ້ບອກອອກ ໃຫ້ສັນຍາແມ່ນບໍ່ແຫຼະ ໄປໃຫ້ຄອບ ຈັ່ງຊີ້ນະ ອັນນີ້ບໍ່ຄອບໄປແລ້ວ ຄົງແນວໄປ ຄົງແນວ ໄປໃຫ້ລາມາໃຫ້ວາຍ. ເອີ ຄົງແນວພົບ ດີ ຊິບອກໃຜໄດ້ ແລະຂ້ອຍບໍ່ເຊື່ອນະຫັ້ນ ກໍຂ້ອຍຊິບໍ່ໃຫ້ ອັນເກັບກັບເງິນຄຳນັ້ນ ເກັບໃຫ້ຢູ່ ຄັນວ່າໄປອັນ ຕະຫຼາດ ໄປຕະຫຼາດບໍ່ ຫຼືວ່າໄປດອງ ໄປຊື້ ເຈົ້າຊ່ອຍເຂົາເດີ ຂອງຢູ່ຂອງກິນ ຊື້ນັ້ນຊື້ນີ້ເນາະ ເອົາໂກຍ ໄປຕະຫຼາດ ຊ່ອຍລົງ ຊ່ອຍຫຍັງ ແນວນັ້ນໄດ໋ ຄັນວ່າຊິໃຫ້ເກັບເປັນລ້ານ ເປັນສອງ ເປັນແສນ 2 ແສນ 3 ແສນ ຂ້ອຍບໍ່ໃຫ້ດອກ ນຳໃດກໍເອົາມາແຕ່ໄກນະ ປ້າ ມັນບໍ່ມີເງິນຈ້າງລົດ ມັນເມືອບໍ່ໄດ້ດອກ ມັນບັດລັກເມືອໄປຢືມເອົາບ່ອນອື່ນ ຕອນສຸດທ້າຍມັນບໍ່ແມ່ນ ເອີ ເຮັດໄດ້ຊັ້ນ ຄືກັນກັບຂ້ອຍໄປຊື້ໝາກພິກທາງນີ້ມັນເມືອ ຄືກັນກັບນີ້ແຫຼະນ້ອງ ອັນເມຍຂ້ອຍເມືອວັນຊືນນີ້ ໄປບ້ານນ້ອງ ມື້ອື່ນຂ້ອຍຊິເມືອ ມື້ອື່ນກໍເມືອ ເມືອແລ້ວເມືອບ້ານມັນພຸ້ນ ມັນບໍ່ມາຊະບ້ານເຮືອນເຮົາ ເອີ ເຮັດໄດ້ຊັ້ນ ເບິດບ້ານໜອງໂຈດຊິນີ້ເນາະ ມັນວ່າຊິມາມື້ອື່ນມາຫາເຮົານະ ປານມື້ອີກເນາະ ອັນນີ້ກໍໄດ້ ໂອ້ຍ ເພາະວ່າຊິມາ ຊິມາຕິ ຕອນສຸດທ້າຍມາຢູ່ ເອີ ເມືອຢູ່ ເມືອບ່ອນອື່ນຕິ ບໍ່ໄດ້ ເມືອ ເມືອບ່ອນອື່ນນັ້ນ ມີ 100 ລ້ານກໍບໍ່ເປັນໃຫ້ແລ້ວ ເຮົາກໍບໍ່ເຊື່ອໃຈລູກໃຈເມຍແລ້ວ ຊິລັກຮ້ານຜ່ານໜີນະ ຈັ່ງວ່າບາດນີ້ນະ ເອົາມາບາດນີ້ລະ ຊິເອົາອັນ ກໍບໍ່ມີຫຍັງດອກ ຊິມີນວດ ມີອັນນັ້ນອັນນີ້ກໍບໍ່ມີດອກ ແນວທີ່ວ່າມັນບໍ່ ອັນນັ້ນສຳຄັນນະບໍ່ມີ ມີແຕ່ໄມ້ ອັນຂູດຄໍໜໍ່ງາມີອີ່ຫຼີອັນນີ້ ເອົາຊື້ນຳຄົນ ລາງຄົນກໍຄືກັນກັບບ້ານນຳມາປົວ ລາວວ່າຂຸດນີ້ ເອົາແມ່ນໃສ່ແມ່ນລູກຈານກັບພະ ເຮົາເອົາແມ່ນ ຄືກັນກັບບ້ານຫ້ວຍເມົາ ເຂົ້າຂອງຊານມັນຊື່ ເອົາພະເອົາຫຍັງມາເຮືອນຂອງເຂົາທຳ ມັນມີພະໃດ ແມ່ນໆ ບັດນີ້ເຂົາອອກແລ້ວ ເຂົາເອົາໃຫ້ເຮົາເລີຍ ຫາກະສອງສາມອົງພຸ້ນໃນເຮືອນນີ້ ມີແຕ່ພະ ພະດິນຈີ່ເຮົານີ້ແຫຼະ ເຂົາເຮັດຊ່ຳກຳປັ້ນຊ່ຳນີ້ນະ ຊິອຳໄປຊ່ຳ ເຮົາບໍ່ອຳດອກ ຫັ້ນ ເຫັນບໍ່ ໂທກັບເດ້ ໂທນີ້ຢາກໃຫ້ໂທກັບບັດນີ້ນະ ເບິ່ງແມ່ນເບີຜູ້ໃດ ຊິເບິ່ງຊະກ່ອນ ອັນຜູ້ເກົ່າອັນນັ້ນແຫຼະ ກົດເອົາເບີໃໝ່ ແບດກົດໃຫ້ລາວແດ່ ຊິເວົ້າກັບມັນ